ບົດທີ 44 ພຣະເຢຊູຊົງສະເດັດຂຶ້ນສູ່ສະຫວັນ. ພຣະເຢຊູຊົງນຳພວກສາວົກຂອງພຣະອົງໄປບ່ອນໜຶ່ງ ເຊິ່ງໃກ້ກັບເບັດທາເນຍ. ພຣະອົງຊົງຍົກແຂນຂຶ້ນເພື່ອອວຍພອນໃຫ້ແກ່ເຂົາ. ພຣະອົງຊົງກ່າວວ່າ, ຈົ່ງໄປບອກໃຫ້ຄົນອື່ນຮູ້ກ່ຽວກັບເລື່ອງຂອງເຮົາ. ຫຼັງຈາກນັ້ນ ພຣະອົງກໍຊົງສະເດັດຂຶ້ນສູ່ສະຫວັນ, ແລ້ວເມກກໍມາປົກຫຸ້ມພຣະອົງ. ພວກເຂົາຈຶ່ງບໍ່ສາມາດເຫັນພຣະອົງໄດ້. ພວກເຂົາໄດ້ຢືນຂຶ້ນແລ້ວແຫງນໜ້າເບິ່ງທີ່ທ້ອງຟ້າເປັນເວລາດົນນານ. ທັນໃດນັ້ນ ເທວະດາທູດສະຫວັນຂອງພຣະເຈົ້າສອງຕົນໄດ້ສະເດັດລົງມາຢືນຢູ່ທາງຂ້າງຂອງພວກສາວົກຂອງພຣະອົງ. ແລ້ວເທວະດາທູດສະຫວັນຖາມພວກເຂົາວ່າ, ເປັນຫຍັງພວກເຈົ້າຍັງແຫງນໜ້າເບິ່ງທີ່ທ້ອງຟ້າຢູ່? ພຣະເຢຊູຊົງກັບໄປແຜ່ນດິນສະຫວັນແລ້ວ, ແຕ່ຍັງຈະມີວັນໜຶ່ງທີ່ພຣະອົງຈະກັບມາແບບທີ່ພວກທ່ານເຫັນຢູ່ດຽວນີ້. ຫຼັງຈາກນັ້ນ ພວກເຂົາກໍກັບຄືນເມືອບ້ານດ້ວຍຄວາມຊື່ນຊົມຍິນດີ. ພຣະເຢຊູໄດ້ຊົງສັ່ງສອນເຖິງຫຼາຍສິ່ງໃຫ້ແກ່ພວກເຂົາ, ແລະ ພວກເຂົາຈື່ຕະຫຼອດເວລາທີ່ພຣະເຢຊູສອນວ່າ, ຢ່າຢ້ານເລີຍ ແລະ ຢ່າມີຄວາມກະວົນກະວາຍ, ແຕ່ຈົ່ງເຊື່ອໃນພຣະເຈົ້າ ແລະ ຈົ່ງເຊື່ອໃນເຮົາ. ໃນແຜ່ນດິນສະຫວັນຂອງພຣະອົງມີທີ່ຢູ່ຢ່າງຫຼວງຫຼາຍ. ເຮົາຈະໄປຈັດຕຽມບ່ອນໄວ້ສຳລັບພວກເຈົ້າ. ວັນໜຶ່ງເຮົາຈະກັບມາອີກ ເພື່ອຮັບເອົາພວກເຈົ້າໄປຢູ່ກັບເຮົາ. ເຮົາຢູ່ທີ່ໃດ, ພວກເຈົ້າກໍຢູ່ທີ່ນັ້ນ.